ສະບາຍດີທຸກຄົນເດີ ຕອນນີ້ບອມເດີນທາງມາຮອດບ້ານແລ້ວ. ນີ້ ພໍດີບອມເດີນທາງມາຮອດປະເທດລາວມື້ເຊົ້ານີ້ເນາະ ປະມານ 7-8 ໂມງນີ້ແຫຼະ ແລ້ວກະໄປຕໍ່ພາສະປອດໃໝ່ເລີຍ ເພາະວ່າພາສະປອດໂຕເກົ່າມັນຈະເບິດແລ້ວເນາະ ບອມກໍເລີຍເຮັດພາສະປອດຫົວໃໝ່ໄວ້ ເພາະວ່າເດີນທາງຕະຫຼອດ ບໍ່ວ່າຈະເປັນໄປໄທແດ່ ແລ້ວກະໄປຕ່າງປະເທດແດ່ ມັນກໍເລີຍແບບນ້ອຍໜ້າແດ່ເນາະ ມັນກໍເລີຍເບິດໄວ ບອມກໍເລີຍໄປຕໍ່ໄວ້ເນາະ ແລ້ວກໍກັບມາ ຫາກໍມາຮອດບ້ານ. ນີ້ທຸກຄົນເຫັນບໍ່ທາງຫຼັງ ດ້ານຫຼັງຂອງບອມ ຕົ້ນດອກແຄ ບອມຊິພາທຸກຄົນມາເບິ່ງເນາະ. ພຸ້ນນະ ງາມແຮງທຸກຄົນ. ແຕ່ກີ້ເນາະ ບອມເຄີຍລົງຄລິບໄວ້ຢູ່ປະມານ 2 ເດືອນຫຼັງນີ້ແຫຼະ 2 ເດືອນປາຍເນາະ ຕົ້ນຢູ່ປະມານນີ້ແຫຼະ ຢູ່ປະມານນີ້. ບັດມາບັດນີ້ ໂອ້ໂຫ ສັດຈວດ ກາຍຫຼັກຮົ້ວເລີຍ ກາຍຫຼັກຮົ້ວໄປແລ້ວ. ນີ້ ຍອດບັກໃຫຍ່ໆເນາະ ກິນຈົນບໍ່ທັນ ແບບກິນຕະຫຼອດນະ ກິນໄດ້ຕະຫຼອດເລີຍ ເວລາເຮົາລວກກັບແຈ່ວບໍ ຫຼືວ່າຈ້ຳອີ່ຫຍັງຕ່າງໆເນາະ ສາມາດເປັນອາຫານໄດ້. ພຸ້ນ ສະອອນຄວາມງາມ ເສົາມັນກໍບັກໃຫຍ່ເນາະ ເປັນຮົ່ມໄດ້ແລ້ວນີ້ເດ້ ນີ້ເດ້ ເປັນຮົ່ມໄດ້ແລ້ວ ເອົາສາດມາປູນອນກໍໄດ້. ມາພີ້ລູກ ໂອ້ຍ ມາພີ້ ມາຟັງພີ້ ມາພີ້ນະ ຈະເອ ສະບາຍດີແມ່ມະລິ ສະບາຍດີ. ພໍ່ມາຮອດບ້ານແລ້ວ ມະລິກໍມາຫາອີ່ພໍ່ເລີຍ. ຄິດຮອດຫວາ? ຄິດຮອດຫວາ? ໂອ້ຍ ຂີ້ດື້ຫຼາຍ. ສະບາຍດີ FC ເດ້ ສະບາຍດີ. ອີ່ພໍ່ມາຮອດບ້ານແລ້ວ. ອາກາດເຢັນດີແຮງທຸກຄົນ. ບໍລິເວນດ້ານຂ້າງເຂົາເຈົ້າມາຕັ້ງເສົາແລ້ວເນາະ ເຫັນບໍ່ ແດດອອກມາກະສາມາດລີຮົ່ມໄດ້ເລີຍ. ມີຄວາມສຸກແຮງເນາະ ມາຮອດບ້ານແລ້ວ ເພາະວ່າຢູ່ບ້ານເຮົາມັນດີທີ່ສຸດລະ ບໍ່ຄືຢູ່ບ່ອນອື່ນເນາະ. ດຽວພາທຸກຄົນມາເບິ່ງສວນໝາກເຜັດໝາກເຂືອບອມເນາະ ຕອນນີ້ເປັນຈັ່ງໃດແລ້ວ. ນີ້ ອັນນີ້ສວນໝາກເຜັດເຮົາ ກໍຍັງມີໃຫ້ກິນຢູ່ ມີໃຫ້ກິນຢູ່ຄືເກົ່າ. ພຸ້ນ ຕົ້ນໝາກຫຸ່ງຂຶ້ນແລ້ວ ອອກດອກແລ້ວເດ້ນະ. ໝາກເຂືອກໍຍັງມີໃຫ້ກິນຢູ່ເນາະ. ປາດ ຫຍ້າຂຶ້ນແຮງ. ອັນນີ້ແມ່ນຫຍ້າຍຸບເດີທຸກຄົນເດີ. ຍ້ອນຫຍັງເພິ່ນຈຶ່ງເອີ້ນວ່າຫຍ້າຍຸບ? ບ້ານທຸກຄົນມີບໍ່? ເວລາເຮົາເອົາມືໄປຕ້ອງມັນເນາະ ມັນຈະຍຸບ ທຸກຄົນ ຖ້າເບິ່ງເດີ. ນີ້ ເຫັນບໍ່? ຍຸບເຂົ້າເລີຍ. ນີ້ ອັນນີ້ສວນໝາກເຂືອ. ນີ້ ມີໝາກສີດາອີກ. ອັນນີ້ໝາກສີດາທຳມະຊາດເລີຍເດ້ນີ້ ສົດໆເລີຍ. ຈັກໜ້ອຍຊິເດັດໄປກິນ. ແລ້ວກະມີໝາກນີ້ ມີໝາກນີ້ນຳ. ໂອ້ ອັນນີ້ຫຼາຍເລີຍ. ພຸ້ນ ອັນນີ້ແບບບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ປຸ໋ຍຫຍັງເລີຍທຸກຄົນ ມັນຂຶ້ນແບບທຳມະຊາດອີ່ຫຼີເນາະ ມີແຕ່ຫົດນ້ຳ. ແລ້ວກໍຕົ້ນໝາກຫຸ່ງກໍໃຫຍ່ ໃຫຍ່ງາມແຮງແລ້ວ. ມະເຂືອກໍຈົນເຫຼືອງ ແບບກິນບໍ່ທັນມັນເນາະ. ນີ້ບໍລິເວນດ້ານໜ້າບ້ານ ກໍຈະຂຽວງາມແບບນີ້ເລີຍ. ອັນນີ້ແມ່ນເຄື່ອງທີ່ເຂົາເຈົ້າເຮັດຕໍ່ດ້ານຫຼັງເຮືອນຂອງບອມເນາະ ຍັງບໍ່ທັນໄດ້ມ້ຽນເທື່ອ. ໂຖດອກໄມ້ກໍຍັງຄືເກົ່າ ພຽງແຕ່ວ່າຫຍ້າຂຽວຂຶ້ນ. ພຸ້ນ ສະອອນດອກແຄທຸກຄົນ ງາມແຮງ. ດຽວພາທຸກຄົນມາເບິ່ງດ້ານຂ້າງເນາະ ກໍຈະມີຕົ້ນໝາກແຄນເນາະ ຕົ້ນໝາກແຄນນີ້. ອັນນີ້ເປັນຕົ້ນໝາກແຄນ ເອົາໄວ້ໃສ່ເອາະຫຼາມອີ່ຫຍັງຕ່າງໆ ຕຳແຈ່ວ ເປັນແນວຫຶ່ນໆໜ້ອຍໜຶ່ງເນາະ. ແລ້ວກໍມີຫົວສີໄຄ ຫົວສີໄຄນີ້ຕັດເທື່ອໜຶ່ງແລ້ວ. ນີ້ໄຮໄລຢູ່ນີ້ເລີຍທຸກຄົນ ໝາກກອກນ້ຳ. ປີກາຍນີ້ຫັ້ນ ສຸດແລ້ວນີ້ ບໍ່ແມ່ນປີກາຍນີ້ເນາະ ສຸດແລ້ວນີ້ເປັນສີ່ໝາກ. ພຸ້ນ ມາປີນີ້ເຕັມຕົ້ນເລີຍ ດົກແຮງ ກິນນ້ຳກໍບໍ່ທັນແລ້ວແບບນີ້ນະ. ແລ້ວກໍຫົວສີໄຄ ມີຕົ້ນໝາກລິ້ນປິງ ແລ້ວກໍຕົ້ນໝາກຫຸ່ງ ຫົວສີໄຄປູກໄວ້ປະມານຫົກເຈັດສຸມນີ້ແຫຼະ ມີແຕ່ສຸມງາມໆ. ນີ້ຕົ້ນອາໂວກາໂດກໍໃຫຍ່ແລ້ວ. ແລ້ວກໍຫົວສີໄຄ ແລ້ວກໍມີຕົ້ນໝາກເຜັດນຳເນາະ ຢູ່ທາງນີ້ກໍມີ. ພາມາເບິ່ງດ້ານນີ້ກໍຈະເປັນຜັກນາງຕູ ແຕ່ວ່າຈະບໍ່ເຫັນຮອດຍອດແລ້ວເນາະ ຍັງງາມຢູ່ ເຫຼືອກິນກັນເລີຍ. ບັກເຂືອ ໝາກຖົ່ວພູມັນລາມໄປ ເປັນຮົ້ວເລີຍເນາະ. ແລ້ວກໍມີຕົ້ນໝາກຫຸ່ງຢູ່ດ້ານນີ້. ມີຕົ້ນໝາກມ່ວງຢູ່ດ້ານໃນເນາະ ແຕ່ວ່າມັນຫຸ້ມ. ຖ້າມັນ ຕົວນີ້ມັນຕາຍ ຜົມຈະເລີກອອກເບິດເລີຍ. ແລະ ດ້ານບໍລິເວນນີ້ຜົມກໍຈະເຮັດໂຄ້ງຂຶ້ນເນາະ ແລະ ເຮັດເປັນບ່ອນຈອດລົດເລີຍ ຢູ່ບໍລິເວນນີ້ເລີຍ. ນີ້ ຫ້ອງຕົວນີ້ບອມກໍ່ຕັນເລີຍເນາະ ເຮັດເປັນຫ້ອງໜຶ່ງ ແລ້ວກໍຫ້ອງທາງໜ້ານີ້ກໍຈະເຮັດເປັນຫ້ອງໜຶ່ງ ເປັນອອບຟິດນ້ອຍໆ ໄວ້ເປັນບ່ອນນັ່ງຫຼິ້ນ. ແລ້ວກໍມີແຜນຈະເຮັດອອບຟິດຢູ່ທາງນີ້ນຳເນາະ ບໍລິເວນດ້ານໜ້າກັນເລີຍ. ຕອນນີ້ຜູ້ຄົນເລີ່ມມາຕັ້ງບ້ານຕັ້ງເຮືອນຫຼາຍກັນແລ້ວ. ໜ້າເຮືອນກໍຈະມີຄົນມາຢູ່ແລ້ວເນາະທຸກຄົນ. ເພິ່ນຫາກໍຂຶ້ນບ້ານໃໝ່ມື້ວານມື້ຊືນນີ້ ມີຫຼັງນີ້ ແລ້ວກໍຫຼັງສີຟ້າເນາະ. ກໍບໍລິເວນດ້ານນັ້ນພຸ້ນ ກໍຈະມີຫຼາຍຫຼັງຄາເຮືອນກັນເລີຍ ທີ່ເພິ່ນມາອາໄສຢູ່ໄປນຳ ແລ້ວກໍເຮັດໄປນຳ. ແລ້ວກໍດ້ານຫຼັງເນາະ ດ້ານຫຼັງກໍຈະມີຫຼາຍກັນແລ້ວ ພຸ້ນ ດ້ານຫຼັງ ມາເຮັດຮົ້ວ ແລ້ວກໍຂຸດໜອງໄວ້ແລ້ວເນາະ. ດຽວມີແຜນເຮັດບ່ອນຈອດລົດໄວ້ທາງໜ້ານີ້ເລີຍທຸກຄົນ ຂຶ້ນມານີ້ເລີຍເນາະ. ຕອນນີ້ມາຮອດບ້ານແລ້ວເດີ. ອາກາດດີແຮງ ມີຝົນ ມື້ແລງໄປກ້ານກົບກ້ານຂຽດໄດ້ແລ້ວນີ້ ຖ້າຝົນຕົກ. ສະອອນຕັ້ງແຕ່ຕົ້ນດອກແຄກັບຕົ້ນໝາກມ່ວງນີ້ແຫຼະ. ງາມກະດໍ້ກະເດຍ. ກໍຖືວ່າມາຮອດບ້ານແລ້ວເນາະ ບອມກໍມີພາບບັນຍາກາດມາຝາກທຸກຄົນເນາະ ຫຼັງຈາກທີ່ບໍ່ໄດ້ຖ່າຍຄລິບບໍລິເວນບ້ານຂອງບອມໃຫ້ກັບທຸກຄົນເບິ່ງດົນເຕີບເນາະ. ມື້ນີ້ກໍມີໂອກາດໄດ້ມາຖ່າຍກັບທຸກຄົນເບິ່ງນຳກັນເນາະ. ດອກກຸຫຼາບກໍຍັງອອກດອກສະໝ່ຳສະເໝີເລີຍ. ນີ້ກໍເປັນບໍລິເວນໜ້າບ້ານຂອງບອມເນາະ ແລ້ວກໍບັນຍາກາດອ້ອມໆບ້ານ. ຕອນນີ້ກໍມາຮອດບ້ານເປັນທີ່ຮຽບຮ້ອຍແລ້ວ. ກໍຖືວ່າຫຼັງຈາກກາງເດືອນນີ້ເນາະ ກໍຈະໄດ້ກັບໄປປະເທດໄທອີກຄືເກົ່າເນາະ. ປະມານວັນທີ ບໍ່ຮອດກາງດອກ ປະມານເກືອບຕົ້ນໆນີ້ແຫຼະ ບອມມາບ້ານກໍຊິປະມານ 4-5 ມື້ ແລ້ວກໍຊິກັບໄປໄທຄືເກົ່າເນາະ. ໂອເຄທຸກຄົນ ບາຍບາຍເດີ. ສຳລັບຄລິບນີ້ກໍຂໍຈົບສ່ຳນີ້ເນາະ. ມື້ນີ້ເອົາບັນຍາກາດຢູ່ໜ້າບ້ານມາຝາກທຸກຄົນເນາະ. ຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບນີ້. ຂໍໃຫ້ທຸກຄົນມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ບາຍບາຍ ສະບາຍດີ.